Kính thưa các bác như này ạ, cái này có thể nhiều bác chưa thấy bao giờ. Cái lễ này được gọi là lễ Pasisupha, tức là một cái lễ gọi là lễ buộc chỉ cổ tay. Sâu trong tiềm thức của người Lào đấy, tại vì người Lào chủ yếu là theo đạo Phật. Và bất cứ một cái việc gì lớn nhỏ và quan trọng của người Lào là người ta hay tiến hành buộc chỉ cổ tay. Đặc biệt là vào dịp lễ Tết, sinh nhật hoặc là cưới xin, người ta cũng sẽ làm cái lễ buộc chỉ cổ tay này. Nếu mà chúng ta tính sâu xa thì dịch ra có nghĩa là lễ để mà giữ cái vía. ຕື່ນເຂົ້າຮຽນ ສະຫາຍ ພຸດພັນ ແກ້ວວົງໄຊ ຮອງເຈົ້າແຂວງຫົວພັນທີ່ເຄົາລົບນັບຖື, ຮຽນທ່ານນາຍພົນ ຄຳຫອມ ແກ້ວບຸລົງ ຮອງປະທານສະຫະພັນນັກຮົບແຫ່ງຊາດ ແລະ ກໍຮຽນສະຫາຍພັນເອກ ບຸຍ ກົງຕວນ ຫົວໜ້າຄະນະ, ຂໍຮຽນບັນດາທ່ານ ບັນດາສະຫາຍ ທ່ານຍິງ ທ່ານຊາຍທີ່ເຄົາລົບ. Trước hết là kính thưa đồng chí Phúc Phan Kẻo Vông Say, Ủy viên Ban Thường vụ Tỉnh ủy, Phó Tỉnh trưởng tỉnh Hủa Phăn. Và kính thưa Thiếu tướng Khăm Hóm Seng Bua Lôm, Phó Chủ tịch Trung ương Hiệp hội Cựu chiến binh Lào. Kính thưa Thượng tá Bùi Công Tuấn, và trưởng đoàn của Hội quân tình nguyện và chuyên gia Việt Nam. ມື້ນີ້ ການນຳແຂວງ ສະຫະພັນນັກຮົບເກົ່າແຂວງ ກໍສຸດທີ່ຮູ້ສຶກພາກພູມໃຈທີ່ສຸດ ທີ່ໄດ້ຕ້ອນຮັບບັນດາທ່ານ ບັນດາສະຫາຍ ທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມ ທີ່ເຄີຍມາຊ່ວຍລາວ ກັບຄືນມາຢ້ຽມຢາມແຂວງຫົວພັນທີ່ໝັ້ນປ້ອງກັນປະຕິວັດ. Và hôm nay, lãnh đạo tỉnh và cũng như Hội Cựu chiến binh tỉnh Hủa Phăn và chúng tôi cũng rất vui mừng và phấn khởi và được đón tiếp đoàn của quân tình nguyện và chuyên gia Việt Nam đã giúp Lào đã đến thăm chiến trường xưa tại tỉnh Hủa Phăn của chúng tôi. ມື້ນີ້ແມ່ນມື້ດີ ມື້ງາມ ມື້ດີມື້ງາມ ຕາງໜ້າທາງການນຳແຂວງ ແລະ ສະຫະພັນນັກຮົບເກົ່າ ຈຶ່ງໄດ້ຈັດພິທີບາສີສູ່ຂວັນໃຫ້ແກ່ພວກທ່ານທີ່ມາຢ້ຽມຢາມ. Và nhân dịp này, lãnh đạo tỉnh và cũng như Hội Cựu chiến binh tỉnh Hủa Phăn đã tổ chức lễ buộc chỉ cổ tay để cầu chúc cho các đồng chí để sang thăm và du lịch tại tỉnh Hủa Phăn lần này mạnh khỏe, hạnh phúc. ຕໍ່ໄປນີ້ ຂໍເຊີນທ່ານມອບພອນ ໃນເລື່ອງພອນທີ່ດີ ພອນທີ່ງາມ ໃຫ້ແກ່ແຂກເນາະ ຂໍເຊີນ. Tiếp theo sẽ giao cho thầy Mo để làm theo phong tục tập quán của Lào. Xin trọng kính mời. ເອົາ ຊັ້ນເນາະ ເລີ່ມຕົ້ນເຂົ້າພິທີພອນຂວັນໃຫ້ແກ່ບັນດາທ່ານແຂກທີ່ມີກຽດທັງໝົດ. ສາທຸ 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 ສັກເຂ ກາເມ ຈະ ຮູເປ ສິ ຂີລະຕະເຕ ຈັນຕະ ວິຄາເມ ຕາລຸວະນາຄາເມ ປະທຸມມິ ເຂເຕ ພຸມມະ ຈາຍັນຕຸ ສັນລາວິສາເມ ຍັງຄາ ຄັນທະພານາຄາ ສັນຕິເກ ຍັງ ມຸນີດາລາ ວາຈານັງ ສາທາໂມ ເມ ສຳມັດສາວະນະກາໂລ ອານັມພາຍັນຕາ ສຳມັດສາວະນະກາໂລ ອານັມພາຍັນຕາ ສາທຸ ສາທຸ ຂ້ານ້ອຍຂໍເຊີນເອົາເທວະລາດເຈົ້າທັງຫຼາຍ ເຊິ່ງສະຖິດຢູ່ເໜືອສະຫວັນຊັ້ນຟ້າ ແລະ ຂ້ານ້ອຍຂໍອັນເຊີນເອົາເທວະລາດເຈົ້າທັງຫຼາຍ ເຊິ່ງສະຖິດຢູ່ເໜືອພູເຂົາ ຂ້າຫຼໍ່ຫຼອນເຮືອນຊານບ້ານຊ່ອງ ຂໍຍາທ່ານນັ້ນ ເພື່ອເປັນເຖົ້າແກ່ອາວຸໂສ ເປັນຮົ່ມໂພຮົ່ມໄຊ ເບິ່ງແຍງເອົາລູກຫຼານຜ່ານເຂົ້າຢູ່ເໜືອແຂວງຫົວພັນ. ຈຳເຂົ້າຈຳຂວັນເດີບັນດາ ສາທຸເດີ ໂຊກໝານປາກດີເດີ. ບັດນີ້ສິ່ງທີ່ໄດ້ນີ້ຮັບເຂົາເດີ ໂອ້ຍ ມາມື້ນີ້ກໍທັງສາວແຂວງຫົວພັນ ກໍພິພິດສົມຊື່ນທ່ານ ຄືຜູ້ເພິ່ນຈະໄດ້ມານຳພາທີມງານທັງຊາຍແລະຍິງ ໄດ້ມາເຮັດວຽກເຮັດງານຢູ່ແຂວງຫົວພັນນີ້ ສາທຸ ຂໍໃຫ້ມາເຂົ້າເຖິງແທ້ລະເດີ ຕອນນີ້ເມືອງປາຍນາ ຂໍທ່ານນັ້ນ ຈົ່ງໃຫ້ມີສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໂອກາດໜ້ານີ້ຈະນຳພາທີມງານມາຫຼາຍໆປີ ທຸກປີມາເດີ.